ໃນວັນທີ 7 ສິງຫາ 2026 ນີ້, ຫ້ອງການຊາວໜຸ່ມກອງທັບໄດ້ສະຫຼຸບວຽກງານຮອບດ້ານປະຈຳ 6 ເດືອນຕົ້ນປີ ແລະ ວາງທິດທາງແຜນການ 6 ເດືອນທ້າຍປີ 2026 ຂຶ້ນ, ໂດຍການເປັນປະທານຂອງສະຫາຍພັນເອກ ຫົງທອງ ສີສານົນ ຫົວໜ້າຫ້ອງການຊາວໜຸ່ມກອງທັບ, ມີຄະນະຫ້ອງການຊາວໜຸ່ມ, ຫົວໜ້າ, ຮອງຫົວໜ້າພະແນກ, ແຂກຖືກເຊີນ ແລະ ພະນັກງານນັກຮົບເຂົ້າຮ່ວມ. ສະຫາຍພັນໂທ ສຸລິບັນ ສໍພາບປັນຍາ ຮອງຫົວໜ້າຫ້ອງການຊາວໜຸ່ມກອງທັບ ໄດ້ຜ່ານບົດສະຫຼຸບການເຄື່ອນໄຫວວຽກງານປະຈຳ 6 ເດືອນຕົ້ນປີຜ່ານມາ. ຄະນະຫ້ອງການຊາວໜຸ່ມໄດ້ເອົາໃຈໃສ່ເຮັດວຽກງານສຶກສາອົບຮົມການເມືອງນຳພາແນວຄິດ ໃຫ້ພະນັກງານສະມາຊິກພັກມີຄວາມອຸ່ນອຽນທຸ່ນທ່ຽງ, ຜ່ານຜ່າຂໍ້ຫຍຸ້ງຍາກເພື່ອເຮັດສຳເລັດໜ້າທີ່, ຍົກສູງສະຕິລະວັງຕົວ ແລະ ຄວາມຮັບຜິດຊອບການເມືອງ, ໂດຍສະເພາະແມ່ນຊີ້ນຳພະນັກງານສະມາຊິກພັກພາຍໃນຫ້ອງການຊາວໜຸ່ມກອງທັບ, ຄົ້ນຄວ້າເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພັກລັດ, ຂໍ້ກຳນົດກົດລະບຽບຂອງກອງທັບ ແລະ ຂອງຊາວໜຸ່ມ, ພ້ອມທັງຈັດຕັ້ງຜັນຂະຫຍາຍເຂົ້າໃນວຽກງານສອດຄ່ອງ ແລະ ແທດເໝາະກັບເງື່ອນໄຂຕົວຈິງ. ໜ່ວຍພັກໄດ້ເອົາໃຈໃສ່ປະຕິບັດວຽກງານປັບປຸງກໍ່ສ້າງພັກຕາມຫ້າຫຼັກການ ແລະ ສາມທິດນຳຂອງພັກ, ຊີ້ນຳຄະນະຊາວໜຸ່ມກົມກອງຮາກຖານຈັດຕັ້ງຂະບວນການຕ່າງໆ ເພື່ອຄຳນັບຮັບຕ້ອນບັນດາວັນສຳຄັນຂອງຊາດ, ຂອງພັກ, ຂອງກອງທັບ, ໂດຍສະເພາະການຈັດຕັ້ງສະເຫຼີມສະຫຼອງສາມວັນປະຫວັດສາດ ແລະ ວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 71 ປີ. ສຳເລັດການປັບປຸງຂໍ້ກຳນົດວ່າດ້ວຍທີ່ຕັ້ງ, ພາລະ ແລະ ບົດບາດ, ອົງປະກອບສິດ ແລະ ໜ້າທີ່ຂອງພະແນກ, ຂະແໜງ, ຄະນະບໍລິຫານງານ ແລະ ຊາວໜຸ່ມຮາກຖານຂອງກອງທັບປະຊາຊົນລາວ, ຂໍ້ກຳນົດຂອງຄະນະພັກກະຊວງປ້ອງກັນປະເທດກ່ຽວກັບວຽກງານຊາວໜຸ່ມໃນກອງທັບປະຊາຊົນລາວ ແລະ ເຄື່ອນໄຫວຊຸກຍູ້ຂະບວນການຊາວໜຸ່ມ, ຈັດຕັ້ງເຜີຍແຜ່ມະຕິກອງປະຊຸມຜູ້ແທນຊາວໜຸ່ມທົ່ວກອງທັບ. ຈາກນັ້ນ, ສະຫາຍພັນໂທ ທານິນ ບຸນເນົາ ຮອງຫົວໜ້າຫ້ອງການຊາວໜຸ່ມກອງທັບ ໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການມອບຫຼຽນໄຊພິລະອາດຫານ, ລັດຖະດຳລັດຂອງປະທານປະເທດ ແລະ ດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການປະດັບຫຼຽນໄຊແຮງງານ ແລະ ຫຼຽນກາແຮງງານໃຫ້ນາຍ ແລະ ພົນທະຫານ ຢູ່ຫ້ອງການຊາວໜຸ່ມກອງທັບ ທີ່ມີຜົນງານປະກອບສ່ວນເຂົ້າໃນການປະຕິບັດໜ້າທີ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ຕະຫຼອດໄລຍະ 5 ປີ 2019 ຫາ 2024 ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 75 ປີ. ໃນນີ້ມອບຫຼຽນໄຊພິລະອາດຫານຊັ້ນສອງໃຫ້ໜຶ່ງສະຫາຍ, ຫຼຽນໄຊແຮງງານຊັ້ນສອງເຈັດສະຫາຍ, ຫຼຽນໄຊແຮງງານຊັ້ນສາມສາມສະຫາຍ ແລະ ຫຼຽນກາແຮງງານໜຶ່ງສະຫາຍ. ພ້ອມດຽວກັນນີ້ກໍໄດ້ຜ່ານຄຳສັ່ງຍົກຍ້າຍຂອງກົມໃຫຍ່ການເມືອງກອງທັບ, ໃນນັ້ນຍົກຍ້າຍພະນັກງານຈາກກອງວາລະສານປ້ອງກັນຊາດ ແລະ ກອງພັນ 160 ຈຳນວນສອງສະຫາຍ ມາເຮັດໜ້າທີ່ວິຊາສະເພາະຢູ່ຫ້ອງການຊາວໜຸ່ມກອງທັບຕື່ມອີກ.